ສະບາຍດີ ສະບາຍດີໝູ່ເພື່ອນທຸກຄົນ ສະບາຍດີເນາະ. ບໍ່ໄດ້ລົງຄລິບຫຼາຍມື້ຫຼາຍວັນ ເພາະວ່າຊ່ວງນີ້ກະມີລູກຄ້າແດ່ເນາະ ມີລູກຄ້າແດ່ ແລ້ວກະບໍ່ໄດ້ໄປທາງໃດ ແລ້ວກະບໍ່ໄດ້ຖ່າຍຄລິບແດ່ເນາະ. ກະມື້ນີ້ກະຊິມາເວົ້າເນາະ ມາເວົ້າໃຫ້ທຸກຄົນຟັງ. ດຽວນີ້ນະ ມັນມີກະແສຢູ່ໃນໂລກອອນລາຍ ຢູ່ໃນແອັບຟ້າ ແອັບຟ້າເນາະ ຊຶ່ງມີຜູ້ຍິງຜູ້ໜຶ່ງທີ່ເພິ່ນມາທ່ຽວລາວເນາະ ແລ້ວເພິ່ນອ້າງໂຕວ່າເພິ່ນນະເປັນມາດາມ ເປັນເມຍຝຣັ່ງເນາະ ກະຊິທາງອີສານບ້ານເຮົານີ້ແຫຼະທຸກຄົນເອີຍ ພີ່ນ້ອງບ້ານເຮົານີ້ແຫຼະ ທາງອີສານ ກະອີສານກັບລາວກະຢາກພີ່ນ້ອງກັນນີ້ແຫຼະເນາະ. ເພິ່ນລະມາທ່ຽວທາງພາກໃຕ້ຂອງລາວນັ້ນແຫຼະ ເພິ່ນອ້າງໂຕເພິ່ນວ່າເປັນມາດາມ ເປັນເມຍຝຣັ່ງວ່າຊັ້ນຊະ. ແລ້ວເພິ່ນລະວ່າມາຊື້ຮັງເຜິ້ງເນາະ ຊື້ຮັງເຜິ້ງກິນ. ຮັງເຜິ້ງນະຂາຍຫັ້ນເປັນເງິນບາດນະ 40 ບາດ ຄັນຕີເປັນເງິນລາວຫັ້ນແມ່ນ 25,000 ກີບ ຫຼື 20,000 ກີບ ປະມານນັ້ນ ຕາມອັດຕາຄ່າແລກປ່ຽນທີ່ວ່າມັນຜັນຜວນເນາະທຸກຄົນເນາະ. ດຽວເຮົາຊິມີຄລິບໃຫ້ເບິ່ງເນາະ ມີຄລິບທີ່ເພິ່ນເວົ້ານະໃຫ້ເບິ່ງເນາະ. ໄປເມືອງລາວມາ ໄປຊື້ໝູ່ຢູ່ສິລິນທອນລູກ. ອີຫຍັງ? ໝູ່ຂອງປ່າ ໝູ່ສິລິນທອນ. ເອີ ຊື້ຮັງເຜິ້ງ ຊື້ຮັງເຜິ້ງມາ ພີ່ນ້ອງ ເຂົາຫໍ່ບັກໃຫຍ່ໜຶ່ງ ຂ້ອຍຊິແກະໃຫ້ເບິ່ງ. ຄ່າກິລິນີ້ຫໍ່ລະ 40 ບາດ ກໍຖືກລາວຕົ້ມນີ້ລະ. ເຂົາວ່າມາຮອດເມືອງລາວນີ້ ບໍ່ຖືກຕົ້ມ ມັນສະແດງວ່າມາບໍ່ຮອດນີ້. ຂ້ອຍມາຮອດແລ້ວເດີພີ່ນ້ອງເອີຍ. ສະແດງວ່າຂ້ອຍໄປຢຽບເມືອງລາວຂອງແທ້ແນ່ນອນ. ເບິ່ງ ເຂົາເຈົ້າມາໃຫ້ເບິ່ງ 40 ບາດ. ໂອ້ຍ ນາຍຊາດເດ້ ອັນລາວຫໍ່ໄວ້ຫໍ່ບັກໃຫຍ່ ຊີມໃຫ້ລາວກ່ອນ. ປີ້ງລະປີ້ງອີກນີ້ ເບິ່ງຕິລະ ຈົນວ່າອັນແຫ້ງໝົດລະ. ໜ້ອຍຊິເສື້ອຜ້າ. ມັນກະແຊບຢູ່ດອກ ແຊບຢູ່ ແຊບຢູ່. ເຫຍ ເຂົາວ່າຈັ່ງມາຮອດເມືອງລາວຂອງແທ້ ຄັນບໍ່ຖືກລາວຕົ້ມ. ຈຸດທີ່ວ່າເປັນປະເດັນທີ່ເພິ່ນເຮັດໃຫ້ຄົນລາວ ປະເທດລາວ ເຄິ່ງປະເທດ ຫຼືວ່າທັງປະເທດນີ້ລົງດ່າເພິ່ນດຽວນີ້ນະ ລົງດ່າເພິ່ນ ແລ້ວກະທົວລົງຫັ້ນວ່າຊັ້ນຊະ ທົວລົງກະໜ່ຳເພິ່ນຫັ້ນນະ. ຄຳເວົ້າທີ່ເພິ່ນວ່າ ຄັນບໍ່ຖືກຕົ້ມແລ້ວບໍ່ມາຮອດລາວ ເພິ່ນວ່າຊັ້ນນະ. ຄັນບໍ່ຖືກຕົ້ມແລ້ວບໍ່ມາຮອດລາວ. ເພິ່ນກະເວົ້າໄປຕ່າງໆນານາເນາະ ໃນຄລິບຫັ້ນແຫຼະເນາະ ທຸກຄົນກະຊິໄດ້ເຫັນເນາະ ຄຳເວົ້າຂອງເພິ່ນ. ແລ້ວຄັນປຽບທຽບຫັ້ນນະ ເງິນບາດມາໃສ່ເງິນກີບຫັ້ນນະ ຄົນລາວນັ້ນຈັດຢູ່ໃນປະເທດທີ່ວ່າດ້ອຍພັດທະນາຢູ່ ປະເທດທີ່ກຳລັງພັດທະນາ ຫຼືວ່າທຸກຍາກຢູ່ກະ ສຳລັບປະຊາຄົມໂລກ ໃນສາຍຕາປະຊາຄົມໂລກເນາະ. ແຕ່ມາຕີເປັນເງິນກີບຫັ້ນນະ 25,000 ກີບ ສຳລັບຄົນລາວຄືຖືກ ຖືກຂອງທີ່ສຸດແລະທີ່ສຸດ. ຄັນ 10,000 20,000 ຫຼື 25,000 ຫຼືທີ່ຄົນໄທເອີ້ນວ່າ 10,000 ກີບ 20,000 ກີບ ສຳລັບຄົນລາວລະແມ່ນຖືກສຸດ ຕ່ຳສຸດ ສຳລັບເງິນທີ່ວ່າໄປຊື້ເຄື່ອງ ບໍ່ແພງ. ຄັນ 50,000 ແສນກີບ ຄົນລາວລະຈຶ່ງວ່າແພງເນາະ. ອັນນີ້ຢາກໃຫ້ນາງມາດາມນະເຂົ້າໃຈເນາະ. ແລະເພິ່ນກໍໄດ້ເວົ້າອີກວ່າ ອັນໃບຕອງຫໍ່ບັກໃຫຍ່ໄດ້ໜ້ອຍດຽວ. ອັນນີ້ເຮົາກໍບໍ່ຮູ້ເນາະ ບາງເທື່ອຫັ້ນນະ ຄົນຫັ້ນນະ ມັນຢາກສ້າງກະແສດຣາມາ ເອົາຍອດວອກຍອດວິວກໍມີ. ແຕ່ເທົ່າທີ່ຂ້ອຍເຄີຍຊື້ມານັ້ນນະ ໃບຕອງສ່ຳໃດ ຮັງເຜິ້ງມັນກໍສ່ຳນັ້ນ ບໍ່ໄດ້ໜ້ອຍຈັກເທື່ອເນາະ. ແລ້ວເພິ່ນກໍໄດ້ເວົ້າ ອອກມາຂໍໂທດເນາະ ອອກມາຂໍໂທດ ແຕ່ອອກມາຂໍໂທດແບບບໍ່ຈິງໃຈ ບໍ່ໄດ້ສະຫຼົດ. ເພິ່ນກໍຍັງເວົ້າອີກວ່າ ມັນກໍຢາກຄືຢາກສົ້ມໆບູດໆ ເພິ່ນລະວ່າ. ໃນຕາມທີ່ຂ້ອຍໄດ້ເຄີຍກິນມາ ຮັງເຜິ້ງຫັ້ນນະ ຄັນເຮົາເອົາໄປປີ້ງໄປຈີ່ຫັ້ນນະ ໃນຄວາມຄິດຂອງເຮົາຫັ້ນ ຊິວ່າມັນຊິຫວານຈ້ອຍໆຫັ້ນນະ ມັນບໍ່ໄດ້ຫວານ ມັນຈະອອກສົ້ມໆໜ້ອຍໜຶ່ງ ທີ່ຂ້ອຍເຄີຍໄດ້ກິນຮັງເຜິ້ງຫັ້ນນະ ມັນບໍ່ໄດ້ບູດ. ເພິ່ນລະວ່າ ເຫັນເພິ່ນເປັນແມ່ເຖົ້າວ່າ ກໍເລີຍບໍ່ໄດ້ເອະໃຈວ່າຊັ້ນເດ້. ມາກິນລະວ່າຊິບູດໆ ຄືຊິແມ່ນຮັງເຜິ້ງທີ່ວ່າ ຮັງເຜິ້ງທີ່ວ່າຄ້າງແລ້ວຄ້າງອີກຫຼາຍມື້ ມັນບໍ່ມີທາງເປັນໄປໄດ້ ທີ່ວ່າຈະຫຼາຍມື້ແລ້ວມາຂາຍໃຫ້ເຈົ້າຫັ້ນນະ. ມື້ດຽວຫັ້ນນະ ມັນກໍຢາກເສຍແລ້ວ ຕາມທີ່ເຄີຍຊື້ຫັ້ນ. ຂະໜາດວ່າເອົາເຂົ້າຕູ້ເຢັນນີ້ນະ ຊື້ມາແລ້ວເອົາເຂົ້າຕູ້ເຢັນ ແລ້ວມື້ທີສອງນະ ຂ້ອຍຊິເອົາມາກິນນີ້ ມັນກໍຍັງຢາກໄປແລ້ວ. ມັນເປັນໄປບໍ່ໄດ້ທີ່ເຂົາຊິເອົາມາສອງມື້ ຫຼື ສາມມື້ ແລ້ວຍັງເອົາມາຂາຍໃຫ້ເຈົ້ານະ ເປັນໄປບໍ່ໄດ້. ແຕ່ຄັນວ່າເຮົາໄປຄ້າງໄຟຫັ້ນນະ ມັນກໍຖືກກິ່ນແລ້ວ ມັນກໍເປັນກິ່ນສຸ້ງໆ ສຸ້ງໆບູດໆ ຖ້າວ່າມັນເສຍ. ແຕ່ຖ້າມັນຍັງມີກິ່ນຫອມຢູ່ແຫຼະ ແມ່ນມັນບໍ່ໄດ້ບູດ ແຕ່ວ່າກິ່ນມັນຈະອອກສົ້ມໜ້ອຍໜຶ່ງ ມັນບໍ່ໄດ້ຫວານຈ້ອຍໆໃດ໋. ຄັນເຮົາບໍ່ປີ້ງຫັ້ນຫວານແທ້ ຮັງເຜິ້ງຫັ້ນນະ. ແຕ່ຖ້າປີ້ງແລ້ວມັນຈະອອກສົ້ມໜ້ອຍໜຶ່ງ ຕາມປະຕິກິລິຍາມັນຫັ້ນແຫຼະ. ເພິ່ນກໍເວົ້າ ອອກມາຂໍໂທດ ແຕ່ເພິ່ນກໍຍັງເວົ້າແກ້ໂຕໄປຈັ່ງຊີ້ອີກໃດ໋. ແທນທີ່ເຈົ້າຫັ້ນນະ ເຈົ້າມາແຕ່ເມືອງນອກເມືອງນາ ເຈົ້າລ່ຳເຈົ້າລວຍແຫຼະ ຄ່າເງິນຫຼຽນຫັ້ນນະ ມາຕີເປັນເງິນກີບຫັ້ນນະ ເຈົ້າເປັນມະຫາເສດຖີໄດ້ເລີຍ ຖ້າວ່າເຈົ້າມາຕີເປັນເງິນກີບຫັ້ນນະ. ແລ້ວຜູ້ເຖົ້າຂາຍໃຫ້ເຈົ້າຊ້ຳຫັ້ນນະ ຄັນວ່າເຈົ້າວ່າ ມັນຄືຢາກເສຍ ເຈົ້າຄິດອີ່ຕົນລາວພຸ້ນວ່າ ເອີຍ ແມ່ເຖົ້ານີ້ລາວຄືຊິນັ່ງໝົດມື້ໝົດເວັນ ແລ້ວບໍ່ໄດ້ຂາຍຈັກດີ້. ໂອ້ຍ ຕາຍອີ່ຕົນລາວເນາະ 40 ບາດ ສ່ຳເຮົາໄດ້ເຮັດບຸນ ກິນບໍ່ໄດ້ກໍຢ່າມັນ ຖິ້ມ. ເຈົ້າມາລົງແອັບສີຟ້າ ໂອ້ຍ ຕົ້ມຂ້ອຍຈັ່ງຊັ້ນຈັ່ງຊີ້ ເອົາແທ້ເອົາວ່າ ສ່ຳເພິ່ນນະເສຍເງິນຫັ້ນ 100,000 ບາດ 200,000 ບາດ ຊຸມເຈົ້າ. ຄົນລາວນະ ເຂົາບໍ່ໄດ້ປາກບໍ່ໄດ້ເວົ້າຈັກຄວາມ ເຂົາຊື້ກິນກໍຊື້ກິນລາຄານັ້ນ. ຂ້ອຍບອກຫຼາຍຄລິບແລ້ວເນາະ ສຳລັບນັກທ່ອງທ່ຽວ ບໍ່ວ່າຊິເປັນຊາວໄທຊາວຫຍັງກໍຢ່າ ທີ່ຟັງພາສາລາວອອກ ຫຼືຟັງພາສາໄທອອກຫັ້ນນະ. ເພາະວ່າຂ້ອຍເວົ້າພາສາອັງກິດບໍ່ເປັນເນາະ ຖ້າຂ້ອຍເວົ້າເປັນ ຂ້ອຍກໍຊິເວົ້າພາສາອັງກິດ. ຄົນລາວກັບຄົນຕ່າງປະເທດຊື້ກິນລາຄາດຽວກັນ ບໍ່ມີລາຄານັກທ່ອງທ່ຽວແມ້ແຕ່ທີ່ພັກ. ຂ້ອຍເປັນຄົນລາວນີ້ ຂ້ອຍຍັງຈົ່ມວ່າຂ້ອຍເສຍປຽບ. ເສຍປຽບຫວ່າງໃດ? ຂ້ອຍບໍ່ໄດ້ມີເງິນດອນລາມາແລກເອົາເງິນກີບ. ຂ້ອຍເອົາເງິນກີບຄື 10,000 ຂອງຂ້ອຍ ຂ້ອຍກໍ 10,000 ຢູ່ຫັ້ນ. ແລະເວລາຂ້ອຍໄປທ່ຽວຫັ້ນນະ ລາຄາບ່ອນທີ່ພັກລາຄາດຽວກັບຊຸມເຈົ້າ ກໍຖືວ່າແພງສຳລັບຄົນລາວເນາະ. ຄວາມຈິງຫາບ່ອນທ່ອງທ່ຽວຄວນຈະມີສອງລາຄາ ສຳລັບຄົນລາວກໍຫຼຸດລົງມາຊະໜ້ອຍໜຶ່ງ. ເພາະວ່າຫຍັງ? ເງິນກີບແລກເງິນກີບໄດ໋ຊຸມເຈົ້າ. ບໍ່ແມ່ນເງິນດອນລາແລກເງິນກີບ ບໍ່ແມ່ນເງິນບາດແລກເງິນກີບ. ເງິນບາດແລກເງິນກີບກໍໄດ້ຫຼາຍ ເງິນດອນລາແລກເງິນກີບແຮ່ງໄດ້ຫຼາຍ. ແລ້ວເຈົ້າຊິມາເອົາອີ່ຫຍັງເອົາແທ້ເອົາວ່າກັບເງິນ 40 ບາດ? ແລ້ວບາດນີ້ເພິ່ນກໍເວົ້າເຖິງວ່າ ເພິ່ນມາທ່ຽວ ແລ້ວເພິ່ນໄປເຊົ່າລົດ ແລ້ວຖືກບໍລິສັດໂນ່ນນີ້ນັ້ນຕົ້ມ. ແລ້ວຂ້ອຍກໍເວົ້າ ນະ ທີ່ນີ້ເລີຍ ຄົນລາວໄປທ່ຽວໄທເນາະ ໄປທ່ຽວໄທ ກໍເຄີຍຖືກຕົ້ມຄືກັນ ຕັ້ງແຕ່ຊື້ແນວກິນສາມລໍ້ ຊື້ເຄື່ອງ ທີ່ພັກ ແຕ່ເຂົາບໍ່ໄດ້ອອກມາໂວຍວາຍເຮັດຄລິບ ເພື່ອສ້າງກະແສດຣາມາ ເພື່ອສ້າງກະແສໃຫ້ພີ່ນ້ອງທັງສອງຝັ່ງຜິດກັນ ແລ້ວກໍແລ້ວໄປ. ເຂົາວ່າ ໃຫ້ທານມຶງໄປ ໄປທ່ຽວເທື່ອດຽວ ແລ້ວເທື່ອໜ້າກໍບໍ່ໄດ້ມາອີກ. ເຂົາຄິດຈັ່ງຊັ້ນ ໃຫ້ທານໄປ ມັນຕົວະມັນຕົ້ມເຮົາ ໃຫ້ທານໄປ. ເຂົາບໍ່ມາຫາເລື່ອງຫາລາວຍ້ອນຫຍັງ? ເຂົາຢ້ານ ເຂົາຢ້ານ. ສົມມຸດ ມັນຈື່ປ້າຍລົດເຮົາເດ້ ມັນຈື່ເຮົາເດ້. ສົມມຸດເຮົາມາອັບຄລິບລົງແອັບສີຟ້າ ຫຼືອັບຄລິບລົງແອັບຕໍ່ໆ ອີ່ຫຍັງນີ້ ເຂົາໄປຂ້າເຮົານຳຫຼັງເດ້ ແລ້ວຊິມາເປັນຖ້ອຍເປັນຄວາມເສຍເວລາທຳມາຫາກິນຂ້ອຍ. ເຂົາບໍ່ເຮັດ. ບໍ່ແມ່ນວ່າເຂົາບໍ່ເຄີຍຖືກຕົ້ມຖືກຕົວະໃດ໋. ຕຳຫຼວດ ເຈົ້າໜ້າທີ່ໄທເຄີຍກັກລົດເຂົາ ເຄີຍປັບໃໝເຂົາໂດຍທີ່ບໍ່ມີເຫດຜົນກໍມີ. ຂີ່ບໍ່ໄດ້ໄວກໍວ່າຂີ່ໄວກໍມີ. ທໍ່ລົດບໍ່ໄດ້ດັງກໍວ່າທໍ່ລົດດັງ ທໍ່ລົດແຕ່ງ. ລົດແລມໂບກິນີ ສຽງທໍ່ມັນກະດັງເນາະ ແລ້ວກະລົດມັສແຕງຫາ ສຽງທໍ່ມັນກະດັງ. ໄດ້ຈຶ່ງວ່າປັບໃໝເຂົາວ່າທໍ່ລົດແຕ່ງວ່າຊັ້ນເດ. ມັນໃສ່ໂໝດສະປອດ ມັນດັງ ມັນກະດັງນູນໆໆໄປໂລດແຫຼະ ແຕກໆແດ່ໜ້ອຍໜຶ່ງ. ແລ້ວວ່າໄປປັບໃໝເຂົາວ່າທໍ່ລົດແຕ່ງ. ພວກເຈົ້າເອີຍ ເຂົາຍັງບໍ່ໄດ້ອອກມາໂພສລົງເຟສໜັກໜາ. ເພາະວ່າຂ້ອຍໄປເຫັນໃນຄອມເມັນ ຄອມເມັນອັນແອັບຕໍ່ໆນະ ເຂົາກໍອອກມາເວົ້າ. ເພາະສະນັ້ນຫັ້ນນະ ມາທ່ຽວລາວຫັ້ນຢ່າຕັ້ງແງ່. ບາງຄົນຫັ້ນຕັ້ງແງ່ ທຸກຄົນເອີຍ ຕັ້ງແງ່ວ່າ ລາວຫັ້ນຕ້ອງເປັນແນວນັ້ນແນວນີ້ໂລດ ຢູ່ໃນຫົວສະໝອງ. ຜິດໜ້ອຍໜຶ່ງກໍເອົາມາເປັນປະເດັນ ມາເປັນປະເດັນລົງໂລກໂຊຊຽວ ເອົາມາເປັນປະເດັນ. ຄືບາງຄົນມາທ່ຽວ ເພິ່ນກໍບໍ່ໄດ້ເປັນອິນຟູ ບໍ່ໄດ້ເປັນຢູທູບເບີດອກ ແຕ່ວ່າເພິ່ນມາແລ້ວເພິ່ນກໍຊິເລີ່ມເຮັດຄລິບ. ຖະໜົນທີ່ວ່າມັນດີໃນປະເທດລາວມີຫຼາຍກວ່າຖະໜົນທີ່ບໍ່ດີ. ເພິ່ນກໍໄປເຈາະຈົງເອົາແຕ່ຖະໜົນທີ່ບໍ່ດີ ຖະໜົນທີ່ລ້ຽວເຂົ້າຣີສອດ ຖະໜົນທີ່ລ້ຽວເຂົ້າບ່ອນທ່ອງທ່ຽວ. ເພິ່ນກໍມາເຈາະຈົງ ໂອ້ຍ ທາງຂີ້ຝຸ່ນຂີ້ໄງ່ ຫົວສັ່ນດອກແດກດອກແດກ ເພິ່ນເວົ້າຢູ່ໃນອັນແອັບຕໍ່ໆເນາະ. ມັນໄງ່ຈັ່ງໃດ ເຈົ້ານັ່ງຢູ່ໃນລົດຕູ້ ເຈົ້າບໍ່ໄດ້ຂີ່ລົດຈັກ ເຈົ້າບໍ່ໄດ້ຂີ່ມໍເຕີໄຊ. ຖ້າຜູ້ຂີ່ມໍເຕີໄຊນະ ເຮົາບໍ່ວ່າ ມັນໄງ່ນະແມ່ນຄວາມເຂົາ. ນັ່ງໃນລົດຕູ້ຍັງເວົ້າວ່າມັນໄງ່ ຂີ້ໄງ່ໃສ່ດັງ ຊິບໍ່ເປັນປອດຈັ່ງຊັ້ນຈັ່ງຊີ້ບໍ່ ທັງທີ່ນັ່ງໃນລົດຕູ້ ລົດຕູ້ ລົດຟໍຈູນເນີ ທີ່ພວກເຈົ້າເໝົາໄປທ່ຽວນະ. ຂ້ອຍມັກຢູທູບເບີທ່ານ ເປັນລູກເຄິ່ງເກົາຫຼີ ຂ້ອຍກໍເບິ່ງລາວຕະຫຼອດ. ຂ້ອຍມາສັງເກດວ່າ ລາວບໍ່ມັກດຣາມາ. ລາວໄປທ່ຽວນີ້ ລາວກໍຈະຖາມ ເຂົາເຊັກຢູ່ແລ້ວ ຄ່າໂຮງແຮມນະ ວ່າຄືນໜຶ່ງເທົ່າໃດ ໂຮງແຮມລັກສະນະເປັນແນວໃດ ແລະ ລາຄາໂຮງແຮມນີ້ເປັນເງິນຫຼຽນເນາະ 500 ຫຼຽນບໍ່ ຫຼື 400 ຫຼຽນນີ້ແຫຼະ. ທາງພີ່ນ້ອງຝັ່ງໄທ ໂອ້ຍ ທົວລົງວ່າຊັ້ນ ວ່າມັນຄືແພງຈັ່ງຊັ້ນຈັ່ງຊີ້. ຄວາມຄິດລະວ່າ ເອົາເງິນຢູທູບເບີທ່ານນັ້ນ ເຂົາເປັນຢູທູບເບີ ເຂົາຊິມາລາວນະ ເຂົາເຊັກໝົດແລ້ວ ຄ່າລົດ ຄ່າລົດ ຄ່າທາງໄປ ຄ່າທີ່ພັກ ກິນຢູ່ ເຂົາເຊັກລຽບຮ້ອຍແລ້ວ ເຂົາພໍໃຈໃນລາຄານັ້ນແລ້ວ ເຂົາຈຶ່ງພັກເນາະ. ແລະ ອັນທີ່ລາວໄປພັກຫັ້ນນະ ຂ້ອຍກໍເບິ່ງໃນຄລິບ ມັນກໍສົມເຫດສົມຜົນ ເພາະມັນໃຫຍ່ ຄືຫ້ອງໜຶ່ງຫັ້ນນອນໄດ້ເປັນ 10 ຄົນ ມັນເປັນຄືອາພາດເມັນນີ້ ຫຼາຍກວ່າ ແລ້ວກໍມີລົດຮັບໄປສົ່ງບ່ອນພັກ ແລ້ວກໍມີສະວ່າຍນ້ຳ ແລ້ວກໍມີບ່ອນນັ່ງຫຼິ້ນຊິວໆ ກິນກາເຟ ແລ້ວນັ່ງ ເຈົ້າຢາກນັ່ງນອນໃນຫັ້ນກໍນອນ ແບບເບິ່ງທິວທັດ ແລ້ວນັ່ງກິນກາເຟໄປຫັ້ນນະ. ຂ້ອຍເບິ່ງໃນຄລິບຫັ້ນ ແລ້ວລາວໄປສະຖານທີ່ຕ່າງໆໃນລາວນີ້ ລາວເຊົ່າລົດເອງ ແລ້ວລາວຂັບໄປເອງ ລາວບໍ່ເຄີຍເວົ້າວ່າ ໂອ້ຍ ທາງນີ້ຂຸມ ທາງນີ້ຍາກ ທາງນີ້ຝຸ່ນ ລາວບໍ່ເຄີຍເວົ້າໃນຄລິບ ເພາະວ່າລາວບໍ່ໄດ້ມາຫາແສງໂຕນີ້. ລາວເນັ້ນການທ່ອງທ່ຽວ ຄືຈຸດນີ້ງາມ ຈຸດນີ້ດີ ຄົນເວົ້າຈາມ່ວນ ສຸພາບ ເປັນມິດ ທັກທາຍລາວ ລາວເນັ້ນ. ເງິນນີ້ເທົ່າໃດ ລາວບໍ່ໄດ້ເວົ້າວ່າ ຂ້ອຍເສຍເທົ່າໃດ ຂ້ອຍເສຍເທົ່າໃດ ຂ້ອຍຈ່າຍເທົ່າໃດ ລາວບໍ່ຈຳກັດອີກ. ມີແຕ່ວ່າລາວຖາມລາຄາປຶບ ລາວພໍໃຈ ລາວຈ່າຍ. ແຕ່ລາວບໍ່ໄດ້ເວົ້າວ່າ ເອົາຂ້ອຍແພງ ສັກດາບຂ້ອຍ ຕົ້ມຂ້ອຍ ຕຸນຂ້ອຍ ລາວບໍ່ໄດ້ເວົ້າ. ລາວຍັງວ່າ ຄົນລາວນີ້ອັດທະຍາໄສດີ ລາວມາລາວ ລາວລົມໂລດ ໃຜຍ່າງກາຍລາວ ລາວກໍເວົ້ານຳໂລດ ລົມໂລດ. ຂ້ອຍໄປຕິດຕາມໃນຊ່ອງຢູທູບລາວຫັ້ນ ເປັນຈັ່ງຊັ້ນ ການມາລາວລະຈະດີທີ່ສຸດ. ເຈົ້າບໍ່ຕ້ອງໄປຢ້ານເຂົາ ຄັນເຈົ້າບໍ່ແນ່ໃຈ ເຈົ້າຖາມຄົນລາວທີ່ຢືນຢູ່ທາງຂ້າງເຈົ້າ ຫຼືຍ່າງກາຍເຈົ້າກໍໄດ້ ເຈົ້າຖາມເຂົາໂລດ ເຈົ້າຊື້ລາຄານີ້ບໍ່? ເຈົ້ານອນລາຄານີ້ບໍ່? ບ່ອນພັກ ຂ້ອຍຮັບປະກັນວ່າເຂົາຕອບວ່າລາຄາດຽວ. ແຕ່ກໍອາດຈະມີເລື່ອງລົດ ລົດເຊົ່າ ຫຼືວ່າລົດພວກສຳລໍ້ ລົດຫຍັງນີ້ ແຕ່ຄວາມຈິງແລ້ວມາແລ້ວໃຫ້ເອີ້ນແອັບເນາະ ມັນຈະມີແອັບຢູ່ແລ້ວ. ແຕ່ປັດຈຸບັນນີ້ຫັ້ນ ໂລກໂຊຊຽວນະ ມັນມີ ແລ້ວມັນລົງລາຄົງລາຄາ ເຂົາກໍຮູ້ ພວກຂັບລົດຂັບລາງແຫຼະ ເຂົາກໍບໍ່ໄດ້ຕົ້ມບໍ່ໄດ້ຫຼອກ ເພາະວ່າເຂົາຮູ້ຢູ່ແລ້ວວ່າຄຸມື້ນີ້ມັນມີໂລກອອນລາຍ ຖ້າເຈົ້າເຮັດຜິດຫຍັງໜ້ອຍໜຶ່ງ ເຂົາກໍລົງປະຈົງປະຈານ ເຂົາກໍບໍ່ໄດ້ຢາກຖືກປະຈານ ບໍ່ຢາກຖືກຄົນດ່າເນາະ. ແຕ່ບາງຄົນກໍອາດຈະເຂົ້າໃຈຜິດ ເຈົ້າສະເໜີລາຄາໄປ ເຈົ້າຕົກລົງ ເຈົ້າພໍໃຈໄປ ເຈົ້າກໍໄປ ເຈົ້າບໍ່ພໍໃຈໄປ ເຈົ້າກໍວ່າບໍ່ໄປ ເຈົ້າກໍຖາມຜູ້ໃໝ່ ຫາຜູ້ໃໝ່. ເພາະວ່າເວລາເຈົ້າຊິຂຶ້ນລົດ ເຂົາບອກຢູ່ແລ້ວວ່າ ຄັນເຈົ້າໄປຜູ້ດຽວ ຟັງຄັກໆເນາະ ໄປຜູ້ດຽວລາຄານີ້ ສົມມຸດເນາະ ແຕ່ຖ້າເຈົ້າເໝົາຄົນດຽວໃນລົດ ເຈົ້ານັ່ງຜູ້ດຽວໃນລົດ ເຂົາເອີ້ນວ່າເໝົາ ບໍ່ໄດ້ຖ້າຄົນນະ ມັນຈະລາຄາແພງ ເພາະວ່າເໝົາ. ແຕ່ຖ້າເຈົ້າມີໝູ່ນະ ເຈັດຄົນ 10 ຄົນ ໃນລາຄາເໝົາ ເຈົ້າຫານກັນ ມັນກໍຖືວ່າຖືກເນາະ. ແຕ່ຖ້າເຈົ້າບໍ່ຢາກໄດ້ລາຄາເໝົາ ເຈົ້າກໍຕ້ອງຖ້າ ຖ້າຄົນຂຶ້ນມາເຕັມລົດ ເຈົ້າຈະໄດ້ໃນລາຄາຖືກ ແຕ່ຕ້ອງຖ້າຄົນຂຶ້ນມາເຕັມລົດ ແລ້ວອອກພ້ອມກັນ ມັນຈະເສຍເວລາຢູ່ໜ້ອຍໜຶ່ງ ການມາທ່ຽວລາວນີ້ເນາະ. ຕ້ອງຟັງຄັກໆ ຟັງໃຫ້ລະອຽດ ຟັງໃຫ້ເຂົ້າໃຈ. ການມາເປັນກຸ່ມຈະດີ ສະດວກສະບາຍໄວ. ຖ້າຫາກວ່າເຮົາເໝົາລົດໄດ້ ເຮົາເຊົ່າລົດໄດ້ຫັ້ນນະ ມີຫຼາຍຄົນແລະແຊກັນ. ຄືຝຣັ່ງ ເຂົາມາເປັນຫຍັງເຂົາບໍ່ໂວຍວາຍ? ເຂົາເບິ່ງກູເກີນກ່ອນ ການອັບລາຄາ ແຕ່ກໍຕ້ອງເບິ່ງໃນປີ 1900 ເທົ່ານັ້ນເທົ່ານີ້ ປີທີ່ບໍ່ແມ່ນຊິເບິ່ງຍ້ອນຫຼັງເດ້ ເບິ່ງແດ່ເດີ ເພາະວ່າ ບາງເທື່ອລາຄາເຂົາລົງແຕ່ກີ້ໆກໍມີ. ຕ້ອງເບິ່ງລາຄາປັດຈຸບັນ ເຂົາເບິ່ງລຽບຮ້ອຍແລ້ວ ເຂົາຈຶ່ງຂຶ້ນ. ຄັນແພງກວ່າທີ່ກູເກີນມັນລົງຫັ້ນນະ ນັກທ່ອງທ່ຽວດຽວເຂົາເຄີຍມາ ກູເກີນມັນລົງຫັ້ນ ເຂົາກໍບໍ່ຂຶ້ນ ແລະ ເຂົາກໍບໍ່ໄດ້ດຣາມາ ເພາະວ່າເຂົາເປັນຜູ້ຕັດສິນໃຈເອງຢູ່ແລ້ວ. ເຈົ້າມາທ່ຽວ ເຈົ້າເປັນຜູ້ຕັດສິນໃຈເອງຢູ່ແລ້ວ. ເຈົ້າຖາມກ່ອນໄດ້ ເຂົາບໍ່ຮ້າຍ. ເຈົ້າຊິຖາມທາງ ເຂົາກໍບໍ່ຮ້າຍຢູ່ລາວ. ຖາມລາຄາ ເຈົ້າບໍ່ຊື້ ເຂົາກໍບໍ່ຮ້າຍ. ເຈົ້າຖາມລາຄາລົດ ເຈົ້າບໍ່ໄປ ເຂົາກໍບໍ່ໄດ້ຮ້າຍ. ແຕ່ເຈົ້າໄປແລ້ວ ເຈົ້າຖາມລາຄາແລ້ວ ເຈົ້າຊື້ ເຈົ້າໄປແລ້ວ ແຕ່ເຈົ້າມາເວົ້າດຣາມາວ່າຄົນລາວນີ້ຕົ້ມຕຸນເຈົ້າຫັ້ນ ເຂົາບໍ່ມັກ. ເຂົາບໍ່ມັກ. ອັນນີ້ຝາກໄວ້ນະ ສຳລັບຜູ້ໃດຊິມາທ່ຽວ. ແລ້ວກໍຢ່າໄປຖ່າຍຫຼາຍ ອັນຫົນທາງທີ່ວ່າບໍ່ດີ. ທາງດີກໍມີບັກຫຼາຍ ທາງຄອນກຣີດ ທາງເບຕົງ ທາງປູຢາງ ມີບັກຫຼາຍ ຫຼາຍກວ່າທາງທີ່ບໍ່ດີ. ຫຼືວ່າບໍ່ຕ້ອງເນັ້ນຊະ ມັນເປັນການມາທ່ຽວ. ຕ່າງປະເທດນະ ເຂົາມັກສ່ຳໃດເຈົ້າເອີຍ. ຕ່າງປະເທດນະ ເຂົາມັກສ່ຳໃດ ອັນທາງອັນວິບາກ ທາງໂຫດໆນະ. ເປັນຫຍັງຄົນຕ່າງປະເທດຈຶ່ງມາທ່ຽວລາວຫຼາຍ? ເຂົາມັກວິບາກ ມັກໂຫດໆ. ຖາມວ່າເຂົາຢາກແປງທາງ ເຂົາແປງໄດ້ບໍ່? ແປງໄດ້ ແຕ່ເຂົາເອົາໄວ້ໃຫ້ລົດບັກກີ້ຂີ່ ບາງບ່ອນນະ ລົດບັກກີ້ຂີ່ລະ ມັນຕ້ອງຂີ່ທາງທີ່ວ່າຂຸຂະ ທາງທີ່ວິບາກ ມັນມ່ວນ. ສຳລັບຂ້ອຍ ຂ້ອຍກໍຍັງມ່ວນ ແຕ່ວ່າຕ້ອງຂີ່ຕົມບືນໄປບໍ່ໄດ້ນີ້ກໍຍອມນະ. ແລະ ສຳລັບຜູ້ທີ່ເຮັດທຸລະກິດການທ່ອງທ່ຽວເນາະ ອັນກໍຈະຝາກເຖິງ ຄັນວ່າຜ່ານເຂົ້າມາກົດເບິ່ງຄລິບຂ້ອຍເນາະ ພໍຊິແປງກໍແປງ ພໍຊິຖົມກໍຖົມ ທີ່ວ່າພວກເຈົ້າອັນປະມູນໄດ້ຫັ້ນນະ ຊຸມເຈົ້າກໍທ່ຽວໄປເບິ່ງແດ່ ທາງເຂົ້າທາງອອກ ໝ່ອງທີ່ພວກເຈົ້າປະມູນເຮັດສະຖານທີ່ທ່ອງທ່ຽວນະ. ຄັນວ່າມັນເປັນຂຸມໃຫຍ່ແລ້ວ ມັນລົ້ມ ເຈົ້າກໍເອົາຂີ້ຫີນ ເອົາຊາຍບໍ່ ຈັກເທົ່າໃດລົດກໍມາຖອກໃສ່ແດ່ເນາະ. ຫຼືວ່າເຈົ້າບໍ່ຢາກອອກເງິນຜູ້ດຽວ ເຈົ້າກໍຖາມຊາວບ້ານຊາວຊ່ອງບໍລິເວນນັ້ນ ສາມາດອອກຊ່ອຍເຈົ້າເທົ່າໃດ ເຈົ້າກໍຖົມ ເຈົ້າກໍແປງໃຫ້ມັນເປັນໜ້າເປັນຕາ. ຄືຂ້ອຍເຫັນກະໂຮມສະເຕບາງບ່ອນເນາະ ທາງພາກໃຕ້ພຸ້ນແຫຼະ ທີ່ຂ້ອຍເຫັນຫັ້ນນະ ທາງຫັ້ນລົ້ມແທ້ລົ້ມວ່າກະບໍ່ແປງ ບັດຢາກໃຫ້ນັກທ່ອງທ່ຽວມາພັກ ເຈົ້າກໍແປງແດ່ ໃຫ້ໜຶ່ງມາເປັນໜ້າເປັນຕາຕົວເອງເນາະ ເປັນໜ້າເປັນຕາປະເທດ ສອງມາແລ້ວກໍໃຫ້ຊາວບ້ານແຖວນັ້ນໄດ້ທ່ຽວ ແບບວ່າສະບາຍແດ່ ເຂົາກໍຍ້ອງເຈົ້າ ໂອ້ຍ ລາວມາເຮັດທຸລະກິດອັນນີ້ ລາວເອື້ອເຟື້ອເຜື່ອແຜ່ໃດ໋ ຊາວບ້ານຊາວຊ່ອງກໍໄດ້ທ່ຽວທາງດີນຳ ໄດ້ໄປສະດວກ ໄດ້ໄປສະບາຍ ລາວບໍ່ໄດ້ວ່າອັນຂີ້ລັກມັກໄຕ້ ເອົາແຕ່ຕົວເອງ ລາວນີ້ເອື້ອເຟື້ອເຜື່ອແຜ່ ໂອ້ຍ ໃຫ້ລາວຄ້າລາວຂາຍດີເດີ ໃຫ້ແຂກໄດ້ມາເຂົ້າພັກຫຼາຍໆເດີ ເຂົາແຮ່ງອວຍພອນໃຫ້ເຈົ້າ ເຈົ້າກໍໄດ້ຄ້າໄດ້ຂາຍດີ ເຈົ້າມີຄົນອວຍພອນໃຫ້ເຂົາ ເຈົ້າຄູ່ມື້ ຜູ້ເຖົ້າຜູ້ແກ່ແຖວນັ້ນເນາະ. ອັນນີ້ກໍຝາກໄວ້ເຊັ່ນດຽວກັນເນາະ. ສຳລັບກໍຂໍຂອບໃຈທຸກຄົນທີ່ວ່າເຂົ້າມາຊົມຄລິບຂອງເຮົາ ແຕ່ກໍຊົມຄລິບໃຫ້ຈົບ ແລະກໍຢ່າຂ້າມໂຄສະນາ ເພາະວ່າລາຍໄດ້ຂອງເຮົາໄດ້ມາແຕ່ຈາກໂຄສະນາເນາະ. ກໍຝາກໄວ້ທັງນັກທ່ອງທ່ຽວ ບໍ່ວ່າຊິເປັນປະເທດໄທ ປະເທດຕ່າງໆກໍຕາມເນາະ ຢ່າສູ່ພາກັນດຣາມາຫຼາຍ. ເຈົ້າບໍ່ເຂົ້າໃຈຫຍັງ ເຈົ້າຖາມເຂົາໂລດ ຄົນລາວເຂົາບໍ່ໄດ້ຮ້າຍ ເຂົາແຮ່ງແຟຣີ ເຂົາບໍ່ຮ້າຍ. ເຈົ້າຖາມເຂົາໂລດ ບໍ່ແມ່ນວ່າຖາມແລ້ວຕ້ອງເອົາເງິນ ບໍ່ແມ່ນຖາມແລ້ວຕ້ອງຊື້ເຄື່ອງ ບໍ່. ເຈົ້າຖາມເຂົາ ຖ້າເຈົ້າບໍ່ເຂົ້າໃຈຫຍັງ ແລະເວລາໄລ່ຄ່າເງິນຫັ້ນ ໄລ່ດີໆ. ບາງຄົນກໍໄລ່ຕີເງິນກີບເປັນເງິນບາດ ເງິນບາດເປັນເງິນກີບ ກໍຕີຜິດ ແລ້ວກໍຫາວ່າແພງ. ຢ່າມີອະຄະຕິ ຄູ່ມື້ນີ້ຫາ ໂລກອອນລາຍຍຸກ 5G ນະ ບໍ່ຕ້ອງອະຄະຕິກ່ອນຊິມາທ່ຽວ ຫາໃຈເຢັນໆ ໃຈຫຸ້ມໆໄວ້ໂລດ. ຖ້າເຈົ້າປະສົບໄພ ຫຼື ເດືອດຮ້ອນອີ່ຫຍັງ ເຈົ້າຂໍຄວາມຊ່ວຍເຫຼືອເຂົາໄດ້. ຄັນມີໃຜເຮັດຫຍັງກັບເຈົ້າກະເນາະ ເຂົາພ້ອມທີ່ຈະຊ່ວຍເຫຼືອເຈົ້າຢູ່ ແຕ່ເຈົ້າຕ້ອງຮ້ອງຂໍເດ້. ຄັນຢູ່ດີໆ ໃຫ້ເຂົາຍ່າງເຂົ້າໄປຖາມນະ ເຂົາກໍບໍ່ຍ່າງເຂົ້າໄປຖາມ ເພາະວ່າເຂົາກໍບໍ່ຮູ້ຄົນດີຄົນຮ້າຍ. ຖ້າເຂົ້າໄປຖາມຈຸກໆຈັກໆ ພັດວ່າເຂົາເຊືອກ. ບາງຄົນກໍກ່າວຫາເຂົາວ່າເຂົາຊິໄປປຸ້ນໄປຫຍັງ ໄປທຳຮ້າຍ ບາງເທື່ອຫັ້ນນະ ເຂົາກໍບໍ່ກ້າເຂົ້າໄປຊ່ອຍ. ເຈົ້າຕ້ອງຮ້ອງຂໍຄວາມຊ່ວຍເຫຼືອ ຫຼືວ່າບອກ ຫຼືວ່າອີ່ຫຍັງເຂົາ ໃຫ້ເປັນທຳມະຊາດໄປໂລດນະ ແຟລິງໄປໂລດເນາະທຸກຄົນ. ມາຮອດນີ້ກໍຈົບຄລິບພຽງເທົ່ານີ້ເດີ ບາຍບາຍ.